ເຄີຍລົມນຳລາວພາສາຂະເໝນເນາະ. ແລ້ວລາວຈະຟັງຈັ່ງໃດ? ເອົາ ຈະເວົ້າມາ. ລາວວ່າທຳອິດນີ້ ກ່ອນຊິເຂົາໄປເອົາລາວໄປຂ້ານີ້ ຍ້ອນວ່າລາວຫັ້ນໄປນີ້ຫັ້ນນາ ໄປເຫັນເຂົາອີ່ຕົນຜູ້ຫາປາ ມັນຫາບໍ່ໄດ້ ບາດນີ້ລາວກໍມົນມາ ກູຊົງຊິບໍ່ໄດ້ກິນເຂົ້າກິນນ້ຳນຳພວກເພິ່ນດອກ ກິນປູກິນປານຳເພິ່ນດອກ ບາດນີ້ສູດເອົາ ບາດນີ້ສູດແລ້ວປານີ້ມັນກໍເຕັ້ນເຂົ້າເຮືອ ເຕັ້ນເຂົ້າເຮືອເພິ່ນ ເຕັ້ນເຕັມເຮືອເລີຍບາດນີ້. ບາດນີ້ຕອນແລງມາ ບາດມື້ໜຶ່ງສອງມື້ມາ ບາດນີ້ເພິ່ນກໍມາຫາເລື່ອງ ເພິ່ນວ່າເພິ່ນນີ້ເປັນອາຈານງົມງາຍນີ້ ພວກລາວເຮົານີ້ແຫຼະ ພວກລາວແດງເຮົານີ້ແຫຼະ ງົມງາຍຈັບເພິ່ນໄປຂ້າ. ບາດນີ້ເພິ່ນວ່າ ຂ້າຈັ່ງໃດ ກູກໍສູດເອົາກົກກ້ວຍຕິ ໃຫ້ເພິ່ນໄປຍິງ ຍິງກົກກ້ວຍ ຍິງອະໄລເງຍ ກູຫັ້ນ ແຕ່ວ່າຍິງກົກກ້ວຍລາວວ່າ ເປັນເງົາລາວແມ່ນບໍ່? ເອີ ມາສູດໄປ. ບາດນີ້ລາວຫັ້ນກໍມາເຊື່ອງໂຕຢູ່ໃນປ່າເລີຍ ແບບປ່າເລີຍນະ. ແຕ່ວ່າອາຈານຢູ່ໃສ ກໍຢູ່ຫັ້ນແຫຼະ ແຕ່ວ່າເພິ່ນບໍ່ຈັກເຂົາຢູ່. ບໍ່ມີໃຜເຫັນລາວ. ບໍ່ເຫັນ ລາວກໍມາຢູ່ແຖວຊາຍແດນນີ້ແຫຼະ ລາວມາກິນເຂົ້າບຶງຂະເໝນແດ່ ແຕ່ວ່າຢູ່ວັດຕົວນັ້ນແຫຼະ ແຕ່ວ່າບໍ່ໃຫ້ໃຜເຫັນ. ບາດນີ້ຮອດຍາມວັນເວລາເດ້ ບາດນີ້ ແຕ່ວ່າຈັກເຂົາບໍ່ເຊື່ອນະ ລາວກໍໜີຈາກບ້ານຕົວນັ້ນມາຢູ່ຕົວນັ້ນ ຢູ່ວັດ ຢູ່ຫັ້ນເລີຍບໍ່? ເອີ ຕົວວັດໂກນມຸມນີ້ນະ. ກໍຍ້ອນເລື່ອງສາເຫດ ມີເລື່ອງປານີ້ແຫຼະ. ໂອ້ ສູດເອົາປາເຕັ້ນເຂົ້າເຮືອນີ້ແຫຼະ. ບາດນີ້ພວກປະຕິວັດເຮົານີ້ຊັງ ເພິ່ນວ່າເພິ່ນຫັ້ນງົມງາຍ ຄອມມູນິດນີ້ຊັງວ່າເພິ່ນງົມງາຍ. ເອີ ງົມງາຍແລ້ວຈັບເພິ່ນໄປຂ້າ. ຂ້າຕົ້ນກ້ວຍ. ເອີ ເພາະວ່າລາວສູດຕົ້ນກ້ວຍເປັນເງົາລາວເອງ. ເອີ ເພິ່ນກໍເຮັດ ໄດ້ ລາວກໍເຫັນວ່າຂ້າຫັ້ນບໍ່ ແຕ່ວ່າບໍ່ແມ່ນໂຕລາວ. ເພິ່ນໄປນຳກັນຫັ້ນນະ. ລາວເລົ່າໃຫ້ຟັງເອງຕິ? ເອີ ເລົ່ານຳກັນ. ເອີ ຝັງຢູ່ໃນຫ້ວຍຕົວນັ້ນ ອັນນັ້ນຢູ່ໃນຫ້ວຍຫັ້ນ. ກະຫ້ວຍ ເພາະວ່າດິນສະໄໝນັ້ນເດືອນ 3 ເດືອນ 4 ເອີ ເດືອນ 3 ເດືອນ 4 ມັນແຂງເດ້ ຂຸດບໍ່ໄດ້ ຂຸດຫ້ວຍຝັງລາວເລີຍບາດນີ້. ຝັງເອົາກະຫີນເຕັງໆໆໆເລີຍບາດນີ້. ລາວເລົ່າໃຫ້ຟັງເອງ. ດອກ ເອີ ແລ້ວເພິ່ນເລົ່າໃຫ້ຂ້ອຍຟັງ. ອາຈານຊາຄຳແດງ ຜູ້ຢູ່ຂະເໝນຫັ້ນ. ອາຈານຊາຄຳແດງເອງນີ້ແຫຼະເລົ່າ ວ່າເຂົາເປັນຖາມເພິ່ນຫັ້ນນະ. ບາດນີ້ ເພາະວ່າໃນເນັດເຂົາກໍຖຽງກັນຫຼາຍວ່າ ແມ່ນອາຈານຊາຄຳແດງແທ້ບໍ່? ບາດນີ້ເພິ່ນຫັ້ນຊິເຊົາເວົ້າເປັນລາວເລີຍ ບາດນີ້ເພິ່ນຄຽດແຮງ ເພິ່ນວ່າຄຽດແຮງ ລາວຫັ້ນບໍ່ໃຫ້ໃຜໄດ້ກິນປູກິນປາອີກ ຈັບລາວໄປຂ້າ ລາວກໍຢູ່ວັດຕົວນັ້ນຄືເກົ່າ. ຢູ່ຮອດພີ້ເປັນ 10 20 ປີພີ້ ວ່າເພິ່ນມົນຈາກວັດຕົວນັ້ນມາຢູ່ຂະເໝນເລີຍ ວ່າຊັ້ນນະ. ຫາກຢູ່ວັດກິນເຂົ້າຢູ່ຫັ້ນ ແຕ່ບໍ່ມີໃຜເຫັນ. ບໍ່ມີໃຜເຫັນ. ບໍ່ມີໃຜເຫັນ. ເພິ່ນກໍລັກໄປຢູ່ປ່າຢູ່ດົງໄປຊັ້ນນະ ຢູ່ເປັນດົງໄປຫັ້ນນະ. ເພິ່ນກໍຢູ່ຕາມບ້ານຄົນ ບາດໄປຢູ່ຕາມແບບສັກປີສອງປີຊິ ໜີ ປີສອງປີໜີຊັ້ນນະ. ມັນມາຢູ່ຕັ້ງຫຼັກຢູ່ວັດໂກນມຸມນີ້ ລັດຕະນະເຈດີນີ້. ໂກນມຸມບໍ່? ໂກນມຸມ ເອີ ໂກນມຸມ. ໂກນມຸມ. ແຕ່ວ່າອາຍຸລາວລົມເຈົ້າຕອນນັ້ນຫັ້ນ ຫວ່າງ 3 ປີຫຼັງ. 126. 126 ຕອນ 3 ປີຫຼັງເນາະ. ເອີ ໂອ້ ດຽວນີ້ກໍແສດງວ່າລາວ 169. 129. ເອີ 29. ເອີ 129 ກໍຖືກແລ້ວບໍ່ ຖືກປັບແລ້ວ 129. ແມ່ນແລ້ວ. ເພາະເຫັນເຂົາມີຜູ້ພະຜູ້ໜຶ່ງບອກວ່າ 129. 129 ຖືກແລ້ວ.